ຂົາເຈົ້ານີ້ເນາະ ສະດວກສະບາຍໃນການຊົມວິວທຳມະຊາດ. ກຳລັງສັກທາງເລກເກົ່າບ້ານດົງ. ໄດ້ມາແຕ່ໃສນ້ຳນີ້? ນ້ຳຫ້ວຍນີ້. ເອົາໄວ້ໃຫ້ລູກເຈົ້າ ໃຫ້ກຳລັງໃຈເດີ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະຕໍ່ຈາກວິດີໂອທີ່ແລ້ວເນາະ ມາຢູ່ທີ່ບ້ານລາກ ພາກເຊບັ້ງຫຽງພາກນີ້ເນາະ ທີ່ເມືອງເຊໂປນ ແຂວງສະຫວັນນະເຂດ ທາງໄປຈຸດສຸມລາໂກເນາະ ໃກ້ຊາຍແດນລາວຫວຽດນາມ ອາກາດໜາວເຢັນພີ່ນ້ອງ. ດຽວເຮົາມາຕິດຕາມຮັບຊົມນຳເອົາພາບບັນຍາກາດ ແລະກະວິຖີຊາວບ້ານພາຍໃນເຂດນີ້ ແລະກະພາບທຳມະຊາດທີ່ສວຍງາມ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ດຽວໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ. ໝູ່ບ້ານເຂດນີ້ກະຕັ້ງຢູ່ໃນແຄມພູເຂົາອ້ອມຮອບເນາະ ໄດ້ພີ່ນ້ອງເອີຍ. ທິດເໜືອຈະຕິດກັບພູເຂົາເນາະ ແລ້ວກະທາງທິດໃຕ້ນີ້ກະຈະຕິດກັບພູເຂົາໄດ໋ ເຂົາເອີ້ນວ່າຜາເນາະ. ພາສາທ້ອງຖິ່ນເຂົາເອີ້ນວ່າຜາເນາະ ພາສາຕ່າງໆເຂົາຈະເອີ້ນວ່າພູເຂົາ ອ້ອມຮອບດ້ວຍທຳມະຊາດ. ຕໍ່ໄປທິດຕາເວັນຕົກຈະເປັນບ້ານກອກເນາະ ບ້ານກອກໄດ໋ພີ່ນ້ອງ ໄດ໋ ແຕກຕ່າງກັນເນາະ. ທິດຕາເວັນອອກຈະຕິດກັບບ້ານລາກນີ້ພີ່ນ້ອງ ບ້ານລາກເໜືອບໍ່ ຫຼືບ້ານລາກໃຕ້ນີ້ແຫຼະພີ່ນ້ອງ. ມັນຈະມີຫຼາຍລາກເດ້ ພີ່ນ້ອງເນາະ ຈະແຕກຕ່າງກັນໃນໝູ່ບ້ານຊົນນະບົດເຂດນີ້ເນາະ. ໄປພີ່ນ້ອງເອີຍ ນີ້ຄືພາບບັນຍາກາດທີ່ສວຍສົດງົດງາມພາຍໃນບ້ານເຂົາເຈົ້າ ເຕັມດ້ວຍພູເຂົາອ້ອມຮອບເນາະ. ແລະຍາມສວາຍໆແບບນີ້ ຊາວບ້ານເຂົາເຈົ້າຈະໄປຫາຢູ່ຫາກິນ ໄປເຮັດວຽກເຮັດງານ ໄປດຳໄຮ່ດຳນາພີ່ນ້ອງ ຈະບໍ່ຄ່ອຍໄດ້ຢູ່ບ້ານເນາະ. ນີ້ຄືເສັ້ນທາງຜ່ານບ້ານເຂົາເຈົ້າ ທີ່ໂຄງການເຮັດໃຫ້ແຕ່ໃດມາແລ້ວ. ບ້ານນີ້ກໍມີຄວາມສະດວກສະບາຍໃນການໃຊ້ນ້ຳ ເພາະວ່າຈະມີນ້ຳລິນມາຈາກພູເຂົາຕັນພູເນາະ. ແລະເຮືອນເຂົາເຈົ້າຈະເປັນເຮືອນເລັກໆ ຫຼັງບໍ່ໃຫຍ່ພີ່ນ້ອງເນາະ. ຊາວບ້ານເຂົາເຈົ້າກໍຫາຢູ່ຫາກິນແບບທຳມະຊາດ ໄປຂຶ້ນພູຂຶ້ນຜາ ໄປໄຮ່ໄປສວນເດີພີ່ນ້ອງເອີຍ. ເຕັມໄປດ້ວຍພາບທຳມະຊາດທີ່ສວຍງາມນີ້. ອັນນີ້ຍັງໄຄໄດ້ຫຼິ້ນມາບ້ານນີ້ ເຂົາເຈົ້າເນາະ ມີໂອກາດ ຖືວ່າມາຄັ້ງທຳອິດເນາະ ໃນໝູ່ບ້ານແຫ່ງນີ້ ໄດ້ມາເບິ່ງມາຊົມບັນຍາກາດເນາະ. ນີ້ກະຕຸກນ້ຳເຂົາເຈົ້າໄດ້ປະໂຫຍດໄດ໋ພີ່ນ້ອງເນາະ. ເຂົາເຈົ້າຈະເກັບມາໃສ່ພາຊະນະເຮັດນ້ຳກິນເນາະ ໄປຫາບເອົານ້ຳກິນມານະພີ່ນ້ອງນະ ເນາະ. ໄດ້ພີ່ນ້ອງເອີຍ ຈະເປັນແບບນີ້ເນາະ ພາຍໃນບ້ານເຂົາເຈົ້າເນາະ. ມາເຫັນພາບທຳມະຊາດທີ່ສວຍງາມ ເຮັດໃຫ້ຕິດອົກຕິດໃຈພີ່ນ້ອງ ຢາກມາແລ້ວຢາກມາອີກໄດ໋ ຖ້າຜູ້ໃດໄດ້ເຫັນເນາະ. ສິ່ງທີ່ຖືກອົກຖືກໃຈກໍຄືວິວພູເຂົາທຳມະຊາດນີ້ງາມ ບ້ານເຂົາເຈົ້ານີ້ເນາະ ມາເຫັນກໍຕິດໃຈແນ່ນອນພີ່ນ້ອງ. ເປັນບ້ານທີ່ຊົງບູຮານເນາະ ມາເຫັນກະຕິດຢູ່ແຄມພູເຂົາເລີຍພີ່ນ້ອງ ບ້ານເຂົາເຈົ້ານີ້ເນາະ. ສະດວກສະບາຍໃນການຊົມວິວທຳມະຊາດ ເປັນບ້ານບູຮານ ຜາໄມ້ເຮແຕ່ກີ້. ໂອ້ຍ ບ້ານຊວນ ສະບາຍດີ. ສະບາຍດີ. ໂອ້ຍ ຕໍ່ໜ້າຈະເມືອນາຍົກ ຈະເບິ່ງໄດ້ເຮືອນຊານການທຸກຍາກ ຈະລາຍງານນາຍົກ. ໂດຍ ນີ້ແຫຼະເຮືອນເຈົ້າພາບລາວ ລາວ ລາວນີ້ເຂົາ ຍັງທຸກຍາກເນາະ ຍາກ ການທຸກ ຢູ່ກັບໃຜ? ຢູ່ກັບພັນລະຍາ ເມຍ? ຢູ່ນຳເມຍ. ລູກເດ້ ໄດ້ລູກນຳບໍ່? ມີແລ້ວ. ມື້ນີ້ບໍ່ໄດ້ຂຶ້ນໄຮ່ ບໍ່ໄດ້ໄປນາບໍ່? ພັກຜ່ອນ. ໄຮ່ຍັງບໍ່ທັນຖາກ. ໂອ້ ຍັງຖາກບໍ່ທັນ ຍັງໜາວ. ຖາກໄຮ່ນະ. ໂດຍ ປູກມັນຕົ້ນ. ປູກມັນຕົ້ນເນາະ. ຄືເຮັດໃຫ້ສະພາບຄອບຄົວລາວ ລາວວ່າລາວຍັງລຳບາກ ກໍຄືເຫັນນັ້ນແຫຼະ ພີ່ນ້ອງ ກໍລຳບາກເນາະ. ມາກໍມາໄດ້ແຕ່ໃນລະດູແລ້ງນະ ບ້ານເຂົາເຈົ້ານີ້ເນາະ. ຈະມານາຍົກກໍຈະບອກວ່າໂລກການພົ້ນທຸກຍາກຄືຫວຽດນາມນະ ຈະມາຄັນເຈົ້າທັບທາມນາຍົກກໍຈະລົບລ້າງໂຄງການທຸກຍາກ ມາເຂດນີ້ນີ້ ພາສາຫວຽດນາມນີ້ໄຫຼລິດເລີຍເນາະ ເປັນໝົດແລ້ວເນາະ. ໂອ້ ເຂດຊາຍແດນຫວຽດນາມລາວເຮົານີ້ເດ້. ໂດຍ ແປ 79 ໄດ້ແລ້ວ ເຂົາປັນກັນຊາຍແດນລາວນະ. ແຕ່ເກົ່າເປັນຫວຽດນາມບໍ່ນີ້? ຫວຽດນາມ. ຂ້ອຍຄົນຫວຽດນາມເດ້ເຮີ້ຍ. ເຈົ້າຄົນຫວຽດນາມເລີຍ ມາເອົາເມຍຢູ່ພີ້ບໍ່? ບໍ່ ຄົນລາວເຮົານີ້ ເມື່ອຕະກີ້ມັນດິນຫວຽດນາມນະ ເຂົາຊິຢູ່ນະ. ໂດຍ. ນັ້ນເພິ່ນແປງແບ່ງແປງໃໝ່ ປັນກັນເນາະ ເດີ ປັນກັນນະ 79. ໂດຍ. 79 ລະເອົາເຂົ້າລາວເຮົາ 79 ນີ້ເຂົາລັກຂ້າມຊາຍແດນ ເຂົາປັນກັນລາວເຮົາຫວຽດນາມ. ໂດຍ. ເລື່ອງພັນທີຝຣັ່ງໄດ້ ແຕ່ບັນໄດ້ເດ້ ຊື່ສຽງເຂົາຮູ້ຈັກ. ໂອ້ ລາວຮູ້ຈັກໝົດຂໍ້ມູນນີ້ ພີ່ນ້ອງເນາະ. ບໍ່ ແຕ່ກີ້ເລື່ອງດິນດອນຄົນຍາກ ເກັບສັນຍາທີ່ດິນລາວເຮົາເດ້. ໂດຍ. ເອົາ ເຂົາອ່ານເລື່ອງທ້ອງຖິ່ນຝຣັ່ງນີ້ ບໍ່ແມ່ນໄດ້ດິນຫວຽດນາມເດ້ ມາຫວຽດນາມໃຫ້ໃນຕັ້ງຊອຍໄດ້ເດ້. ກຳລັງເສິກ ທາງເດເກົາບ້ານດົງ 71 ນີ້ເດ້ ລາວຊອຍ. ລາວຮູ້ໝົດເລີຍ ເລື່ອງນີ້ ລາວຮູ້ຢູ່ເລື່ອງປັນກັນນີ້ ຮອດເກັບສັນຍາເດ້. ໂດຍ. ດິນລາວເຮົາໄດ້ ຄັນເລື່ອງແຕ່ບູຮານພັນເກົ່າໄດ້ເດ້ ເລື່ອງກັນໄດ້ເດ້. ໂດຍ. ໃນຫວຽດນາມຂໍອີກດິນນີ້ ລະຫວຽດນາມຊ່ອຍເລື່ອງພັນເສິກ ໃນຊ່ອຍມີລະກາ ຊ່ອຍທາງການຝຣັ່ງ. ລະຫວຽດນາມຂໍເລື່ອງດິນ ດິນລາວເຮົານີ້ ແຕ່ອອກນັບຈາກເຊວັງຫຽງນີ້ ເອົ້າ ບັດນີ້ໄດ້ແຕ່ພູ ບັດນີ້ໄດ້ດິນລາວເຮົາເດ້. ແຕ່ຊັ້ນປູ່ຊັ້ນຍ່າເດ້ ແຕ່ກີ້ຜູ້ມີບຸນອຸ້ມ ສຸພັນນະວົງເປັນຜູ້ຄອງ ໄກສອນເປັນ 83 ເປັນເລຂາ. ໂດຍ. 82 ຮູ້ຈັກບໍ່ ໄກສອນ ພະວິຫານນັ້ນແຫຼະ. ໂດຍ. ເຂົາເປັນເລຂາ ເງິນຕະຫຼອດ. ລາວເປັນເລຂາ ແຕ່ກີ້ເປັນຫົວໜ້າກອງບັນຊາການທະຫານນີ້ເດ້. ໂດຍ. ພົນທິດຕະວາ ໄກສອນມາຂຶ້ນກັບເປັນເລຂາ ສຸພັນນະວົງເປັນຜູ້ຄອງ ມາເລື່ອງແກ່ເຈົ້າຊີວິດວຽງຈັນນະ ສຸພັນນະວົງເກົ່າ ແມ່ນບໍ່? ໂດຍ. ໄກສອນ ພະວິຫານນະຄົນຫວຽດ ພໍ່ແມ່ມັນເອົາເດ້ ຫຳເຮືອນແມ່ດົກນັ້ນນະ ເຮືອນແຕ່ຊັ້ນປູ່ຊັ້ນຍ່າລາວ. ຍ່າດົກສະຫວັນເຮົານີ້ເດ້. ໂດຍ. ໂອ້ ໝົດເຈົ້າເນາະ ໂອ້ ເກັ່ງໆ ພີ່ນ້ອງເອີຍ ເຂົາຊິ ນຳໄດ້ຮູ້ຈັກ. ໂດຍ. ນີ້ແຫຼະລາວເອົາ ແຕ່ກີ້ເນາະ ການທຸກການຍາກຕໍ່ໜ້າ ແລ້ວກໍທຸກກັບເຂົາຄືກັນ ບໍ່ແມ່ນໄປຈຳແນກລາວເຮົາ. ໂດຍ. ອັນນີ້ຂ້ອຍກໍຍັງເຫຼືອແຕ່ສະເພືອນຢ່າງນີ້ ຕໍ່ໜ້າຂອງພັດທະນາ ຂ້ອຍກໍມີ ກໍຢືມແຕ່ 10 ລ້ານ ກໍບໍ່ແມ່ນຈຳແນກ ເລື່ອງການຜິດໄດ້ ຢາກເລື່ອຍໄດ້ ກໍຢາກໄດ້ ຢາກມີ ໂອ້ ມັນບໍ່ພຽງພໍເນາະ. ໄກ່ກໍມີ ໝູກໍໝູ 2 ລ້ານ. ປູກຝັງກັນໄດ້ ລ້ຽງສັດຜູ້ຍິງ. ໂດຍ. ເງິນ 10 ລ້ານ ລາວເຮົາກໍມີແຕ່ເຂົາມີກູ້ຢືມໝົດທັງຂ້ອຍ ເຈົ້າ ບໍ່ແມ່ນຈຳແນກທັງລາວທັງ ຄູ່ເຮືອນຄູ່ຊາດເນາະ ເຂົາເຈົ້າຕຳເຂົ້າພີ່ນ້ອງ ຄືວິຖີຊີວິດແບບດັ້ງເດີມ ສາມສີ່ຫຼັງຄານີ້ມາຕຳຢູ່ນີ້ ຫຼາຍຄົກຫຼາຍຊາກ ໂອ້ ເນາະ ບໍ່ກວ້າງປານໃດໝູ່ບ້ານນີ້ ເປັນໝູ່ບ້ານຊົນນະບົດທີ່ຫ່າງໄກອີ່ຫຼີພີ່ນ້ອງ ຕິດກັບຊາຍແດນເນາະ ຕິດກັບຊາຍແດນເດ້ພີ່ນ້ອງ ເຂົາເອີ້ນວ່າກະຫຍັງກະພ້ານີ້ເນາະ ໃສ່ພືດມາເດ້ ໃນຍາມແລງໆ ເຈົ້າໃສ່ພືດມານະ ຕອນແລງອາດຈະໄດ້ເຫັນເນາະ ອາດຈະໄດ້ເຫັນ ໄດ້ເບິ່ງໄດ້ຊົມພີ່ນ້ອງ ທ່ານຜູ້ຊົມເນາະ ດຽວຊົມພາບບັນຍາກາດໃນຊົນນະບົດພຸ້ນ ທາງນັ້ນເຂົາເຈົ້າກໍມາແຕ່ເກັບຜັກເກັບຫຍ້າ ເກັບຜັກເກັບຫຍ້າຄາຂີງແລ້ວພີ່ນ້ອງ ຍາມສວາຍໆເນາະ ນີ້ແຫຼະຄືການຫາຢູ່ຫາກິນຈາກທຳມະຊາດ ນີ້ ວ່ານີ້ເຂົາກໍເຮັດນາແຊງໃນບ້ານເລີຍພີ່ນ້ອງ ໃກ້ໝູ່ບ້ານນີ້ເນາະ ເຂົາເຮັດນາແຊງເດ້ພີ່ນ້ອງ ນາແຊງກໍມາໄດ້ຈາກນ້ຳລິນເນາະ ເຮັດໃນບ້ານເລີຍ ໝູ່ບ້ານແຫ່ງນີ້ພີ່ນ້ອງ ເຕັມໄປດ້ວຍພາບທຳມະຊາດທີ່ສວຍງາມເນາະ ມາເຫັນແລ້ວກໍ ໂອ້ຍ ຕິດອົກຕິດໃຈຫຼາຍໆນະ ເນາະ ໃນບັນຍາກາດໃນຍາມສວາຍໆ ເຂົາເຈົ້າມາແຕ່ໄຮ່ແຕ່ສວນແທ້ໆນະພີ່ນ້ອງເນາະ ນີ້ແຫຼະ ຫຼັກໆ ອາຫານຫຼັກເຂົາເຈົ້າກໍຄືຜັກແຖວນີ້ ກິນແຕ່ຜັກແຕ່ຫຍ້າ ມາແຕ່ເກັບຜັກກູດຢູ່ປ່າບໍ່? ໂອ້ ຈົນເຕັມເລີຍເນາະ ໄດ້ຫຼາຍເນາະ ໂອ້ ຜູ້ ຈຸຫຼານນ້ອຍນະກໍພາກັນໄດ້ຜັກ ຜັກໄຊ ຜັກສະຫຼັດ ຜັກອັນມະລະນະພີ່ນ້ອງ ໂອ້ ຂຶ້ນແລ້ວພີ່ນ້ອງ ໄປເນາະ ພາບບັນຍາກາດໃນບ້ານເຂົາເຈົ້າຄືເຫັນເນາະ ເຮືອນຫຼັງໆເລັກໆນ້ອຍໆ ຈະບໍ່ ມີອາຍຸການໃຊ້ງານທີ່ທົນທານອີ່ຫຍັງນະ ເພາະວ່າໄມ້ມັນຈະຢູ່ບໍ່ເຫິງນະພີ່ນ້ອງເນາະ. ໂອ້ ຫຼັງຈາກເຂົາກະກຽມເຮັດນາແຊງແລ້ວນີ້ ຂະມຸກຂະໝຸມຢູ່ເນາະ. ນີ້ ພືດເຂົາເຈົ້າສະສົມໄວ້ໃນລະດູຝົນ ມັນຈັ່ງສະດວກສະບາຍ ພີ່ນ້ອງເອີຍເນາະ. ໂອ້ຍ ເຮືອນຊົງບູຮານແທ້ໆເນາະ. ມາເຫັນກໍໄດ້ ຜ້າກະແຕະ ຜ້າໄມ້ເຮເນາະ. ແບບນີ້ແຫຼະພີ່ນ້ອງ ບັນຍາກາດໃນຊົນນະບົດ. ໂອ້ ມີຈານດາວທຽມມາແຕ່ ສົງໄສມາແຕ່ຫວຽດນາມພຸ້ນພີ່ນ້ອງເນາະ. ເຂດນີ້ມັນໃກ້ຫວຽດນາມ ເຄື່ອງໃຊ້ຂອງສອຍສ່ວນຫຼາຍຈະຂ້າມໄປຊື້ໃນປະເທດຫວຽດນາມເນາະ. ນີ້ຄືປ່ອງຢ້ຽມເຮືອນເຂົາເຈົ້າເດ້ພີ່ນ້ອງ. ເຕີດຸອີ່ຫຼີເນາະ. ແມ່ເຖົ້ານີ້ເສຍຫຍ້າເສຍຍຸກ ກຽມຊິປູກຜັກເນາະ. ລູກຫຼານສະບາຍ. ລູກຫຼານສະບາຍ ເສຍຫຍ້ານີ້. ເສຍຫຍ້ານີ້ ປູກຝັງໄດ້ແລ້ວ ມັນໄດ້ແລ້ວ ມັນເດີນເຮືອນນະ. ໂດຍ ເດີນເຮືອນ. ໂອ້ຍ ລາວດຸຂະໜາດພີ່ນ້ອງ ເພື່ອລູກຫຼານແລ່ນຫຼິ້ນສະດວກສະບາຍລະ. ໂອ້ ວ້າ ຜູ້ສາວຄືຫຼາຍແທ້ຢູ່ຫັ້ນພີ່ນ້ອງ. ແຕະບຶນໆ ເຂົາເຈົ້າເຮັດຫຍັງເດ້ເນາະ. ສາວຫຼາຍເດ້ບ້ານນີ້ກະພີ່ນ້ອງເອີຍ ແຕະບຶນພຸ້ນເນາະ. ໝອງເຂົາເຈົ້າເລິກຂະໜາດພີ່ນ້ອງ. ນີ້ຄືພາບບັນຍາກາດຢູ່ໃນບ້ານເຂົາເຈົ້າເນາະ. ເຂົາເຈົ້າເຮັດໄປເລີຍເດ້ນີ້ພີ່ນ້ອງ ແຕະບຶນ. ຜູ້ສາວກໍປົບແຊວໆແລ້ວ. ສະບາຍດີບ້ານສວນ ກະມົນເນາະ. ສະບາຍດີຜູ້ສາວ. ປົບນະ ເຂົາບໍ່ສະຫຼັງເຫັນໝາເນາະພີ່ນ້ອງ. ພໍແຕ່ມາເຫັນປົບໝົດ ສາວກະມົນອໍກໍໄດ້ ສາວງາມກໍໄດ້ເນາະ. ປົບເປັນທຶນໝົດແລ້ວພີ່ນ້ອງເອີຍ. ໄດ້ເນາະ. ບ້ານສວນສະບາຍດີ. ປົບໝົດແລ້ວຜູ້ສາວກໍໄດ້. ເຮັດເພີນະ ເຮັດກິນຫຍັງ? ໄດ້ກິນຈ້າແລ້ວບໍ່? ຈ້າໂດຍແລ້ວ. ໂດຍ ໃຫ້ຖ່າຍບໍ່? ໂອ້ຍເນາະ ໃນບ້ານເຂົາເຈົ້ານີ້ເປັນໝົດທຸກສິ່ງທຸກຢ່າງພີ່ນ້ອງເນາະ ໃນໝູ່ບ້ານເຂດນີ້ເນາະ. ນີ້ແຫຼະ ນັ້ນກໍຄືພູມປັນຍາຂອງຊາວບ້ານເນາະ ໃນການເຮັດໄຮ່ເຮັດນາ ຫາໂລຫາພືດມາໄວ້ ຫາຈາກທຳມະຊາດລ້ວນໆເລີຍພີ່ນ້ອງ. ໄດ້ມາແຕ່ໃສນ້ຳນີ້? ນ້ຳຫ້ວຍນີ້. ໄດ້ຈາກພູເຂົາພຸ້ນ ມາແຕ່ພູເຂົາພຸ້ນ. ເຮັດນານີ້ ຖືວ່າໄດ້ເຮັດນາຊິເນາະ. ແຕ່ເກົ່າແມ່ບໍ່ຮູ້ ແຕ່ເກົ່າພໍ່ກັບແມ່ບໍ່ຮູ້ ນີ້ເຮັດເຮືອນໝົດອັນນີ້ຢູ່ດອນອັນນີ້. ບໍ່ເຮັດເຮືອນນີ້ ໂອ້ ມີແຕ່ນາໝົດອັນນີ້. ບໍ່ເຮັດເຮືອນສາມາດເຮັດນາໄດ້ໝົດເນາະ. ເຮັດນາ. ໂອ້ ລຳເຂົາເຈົ້າມາຊັກເຄື່ອງພີ່ນ້ອງ. ນີ້ເຂົາເຈົ້າເຮັດນາແຊງໃນກາງໝູ່ບ້ານເລີຍ. ນ້ຳເວົ້າເດີ ໂອ້ ອາຍເລີຍເອ. ອາບນ້ຳຢູ່ນີ້ເລີຍແຫຼະ ຕອນແລກມານີ້ເນາະ ວ່າຜູ້ສາວອາບນ້ຳຢູ່ນີ້ແຫຼະເນາະ. ເນາະ ແມ່ເຖົ້າເນາະ. ເລີຍ. ໂອ້ ໄດ້ຄືພາບບັນຍາກາດທີ່ໜ້າທ່ຽວຊົມພີ່ນ້ອງ ມີແຕ່ພູເຂົາອ້ອມຮອບໝູ່ບ້ານເຂົາເຈົ້າເລີຍເນາະ. ມາເຫັນກໍຖືວ່າຢາກມາແລ້ວຢາກມາອີກນະພີ່ນ້ອງເນາະ. ເນຍ ບັນຍາກາດ. ຊິຊວນກັນໄປໃສນີ້? ຊວນກັນໄປໃສ? ໄປໃຫ້ເຂົາສີເຂົ້າ. ຫາເຮີແມ່ຕູ້ສີເຂົ້າເຮີ. ແມ່ເຖົ້າສີເຂົ້າໃຫ້ພີ່ນ້ອງເອີຍເນາະ. ການເອົາພືດມານີ້ກໍສ່ວນຫຼາຍມີແຕ່ອອງ ມີແຕ່ແບກແກ່ມາເນາະ. ຕົວຫຼັກໆເປັນວຽກຂອງຜູ້ຍິງເຂົາເຈົ້ານະພີ່ນ້ອງເນາະ. ມາເຫັນນະ ແຊວໆຢູ່ ມີແຕ່ຈຸ້ມດຽວນີ້ ທີ່ຊາວບ້ານເຂົາຍັງຜັດເຂົ້າເອົາໄວ້ໄປສີເນາະ ປັບເຂົ້າໝົດຊື່ໆແຫຼະພີ່ນ້ອງ. ຄຳວ່າຊັ້ນນີ້ ເຈົ້າບໍ່ຄ່ອຍມີໃຜຢູ່ເຮືອນຢູ່ບ້ານເດ້ ເຈົ້າໄປຫາຢູ່ຫາກິນເນາະ. ບ້ານສວນຊ່າງໄດ້ຜັກຫອມ ມະເຂືອ ໄປພີ່ນ້ອງເອີຍເນາະ. ນີ້ແຫຼະ ກ່ອນຊິເຂົ້າມາໄດ້ກໍຕ້ອງໄດ້ຜ່ານເຊບັງຫຽງເດ້ ບ້ານນີ້ເນາະ. ຕ້ອງໄດ້ຜ່ານເຊບັງຫຽງກ່ອນພີ່ນ້ອງເອີຍ. ເຮົາວ່າຊັ້ນແຫຼະ ຈະມາບໍ່ໄດ້ໃນລະດູນັ້ນເນາະ ຈະຕ້ອງໃຊ້ເຮືອນະ ມາກໍຕ້ອງໃຊ້ເຮືອນີ້ ໄຟຟ້າກໍຈະຂ້າມມາແຕ່ພາກນັ້ນພຸ້ນ ຈຸດສຸມຊຽງຕູບ ມາຮອດພາກນີ້ເນາະ. ໄປພີ່ນ້ອງເອີຍ ນີ້ຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ ເຮັດໃຫ້ໄດ້ເບິ່ງໄດ້ຊົມເນາະ. ກັບພາສາເຂົາເຈົ້າກໍບໍ່ຄ່ອຍຮູ້ປານໃດພີ່ນ້ອງ ໄດ້ແຕ່ຊົມທິວທັດທຳມະຊາດທີ່ສວຍງາມນະ ເປັນປະທັບໃຈໃນອີກແບບ. ເຂົາເຈົ້າຊິເອົາເຂົ້າໄປສີເນາະນະ. ໄປແລ້ວພີ່ນ້ອງ ພຸ້ນ ເຂົ້າໄປສີແຊວໆເລີຍ ພີ່ນ້ອງເອີຍ. ອັນນີ້ຄືພື້ນເຂົາເຈົ້າເອົາລົງມາແຕ່ພູເຂົາເດ້ພີ່ນ້ອງ ມາປະໄວ້ນີ້ ມາແລ້ວເຂົາກໍຈະໃສ່ກະພ້າອອກເມີ ພື້ນສຳລັບເດັກນ້ອຍ ຍາມແລງໆ ເຂົາເຈົ້າແບະເມີ ຫຼືໃສ່ກະພ້າອອກເມີພີ່ນ້ອງ. ຈາກບ້ານໄກພຸ້ນ ບໍ່ໄກປານໃດນະ ປະມານ 300 ແມັດພີ່ນ້ອງເອີຍ. ວ້າ ແຕ່ມື້ນີ້ແດດໆ ພີ່ນ້ອງເນາະ ເຮົາກໍໄດ້ເຫັນແສງແດດມື້ນີ້. ບັນຍາກາດຕຳເຂົ້າບູຮານ. ໂອ້ ມາເຫັນຕຳໃກ້ຊິແລ້ວເລີຍເນາະ. ໂອ້ ໃກ້ກໍພໍໃກ້ ໃກ້ກໍໄດ້ກິນນຳ. ນີ້ເປັນວິຖີຊາວບ້ານ ຜູ້ຍິງເຂົາເຈົ້າຕ້ອງໄດ້ຜ່ານປະສົບການ ຕ້ອງຕຳເຂົ້າເປັນພີ່ນ້ອງ. ໂອ້ ໄດ້ເຫັນແສງແດດບາດນີ້ອຸ່ນເນາະ. ເລີນີ້ມີອຸ່ນຄັກ. ເທີ ຊົມບັນຍາກາດຍາມແລງພີ່ນ້ອງ ສະບາຍເນາະ. ຕຳເຂົ້າໄຮ່ບໍ່? ເຂົ້າໄຮ່ ເຂົ້າໄຮ່ ເຂົ້ານາລະສີເອົາ ສີ. ໂອ້ ເພື່ອຊິແລ້ວ ໃຊ້ເວລາເປັນ 2 ຊົ່ວໂມງພຸ້ນແຫຼະພີ່ນ້ອງເອີຍເນາະ. ຜູ້ທາງນັ້ນກໍຊັກເຄື່ອງຊັກເສື້ອຜ້າ ຜູ້ສາວເນາະ ພຸ້ນເນາະ ຊັກຜ້າຊັກແພພີ່ນ້ອງ ວຶ່ນໆຢູ່. ໄກ່ກໍຈະກິນ ໄກ່ກໍຈະກິນພໍໄກ່. ຕ້ອງທຸ່ມເທເຫື່ອແຮງຂະໜາດເພື່ອຊິໄດ້ກິນເຂົ້າພີ່ນ້ອງເອີຍ. ມາຕຳຊະລາດແມ່ຜູ້ສາວ ສາວຫຍັງເກາະ? ສາວສີ່ ສາວສີ່ເອີຍ. ມາສີຊະລາດຂຶ້ນແນ່ນີ້ໄດ໋. ໂອ້ ຕູດເອົາເລີຍໄດ໋ ບັນຍາກາດເຮືອນລາວພີ່ນ້ອງ ເຮືອນສາວສີ່ ຈັກຢູ່ເຊເລີລະເຮືອນສາວສີ່ກະ ນີ້ເຂົາເຈົ້າຊັກເສື້ອຜ້າ ເອົ້າ ໄປຊະແລ້ວພີ່ນ້ອງ ປົບແລ້ວ. ເຂົາເຈົ້າອາຍແຫຼະ ຜູ້ສາວນີ້ມີແຕ່ອາຍຜູ້ບ່າວນະພີ່ນ້ອງເອີຍ ເວລາມາເນາະ. ຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ ໝູ່ບ້ານເຂດນີ້ເຂົາຍັງໃຊ້ວິຖີຊີວິດແບບດັ້ງເດີມຄືເຫັນນີ້ແຫຼະ ຕຳເຂົ້າ ວຽກຜູ້ຍິງນີ້ຕ້ອງຕຳເຂົ້າ ແບກຟືນ ອັນຟືນນີ້ຊຸມເຈົ້ານະບໍ່ແບກມາບໍ່? ຜູ້ຊາຍເຂົາກໍແບກຄືກັນ ຊິຊາຍຂີ້ຄ້ານ ຜູ້ຊາຍບໍ່ໄດ້ແບກ ບໍ່ເລີຍ. ນ້ຳກໍບໍ່ໄດ້ຕັກ ນ້ຳກໍບໍ່ໄດ້ຕັກ ບໍ່ໄດ້ຊ່ວຍຫຍັງ. ລູກກິນແຕ່ເຂົ້າເວີຍ ຜູ້ຊາຍກິນເຫຼົ້າກິນເບຍ ກິນເຫຼົ້າກິນ ຜູ້ຍິງກໍກິນໄດ້ຄືກັນນັ້ນແຫຼະ ເຫຼົ້າເບຍ ໄດ້ຄືກັນບໍ່? ໄດ້. ມັນພັດບໍ່ພໍໄດ້ກິນລູກເຕົ້າລາວກໍໄດ້ເນາະ ເຮັດນັ້ນເລີຍເນາະ. ຫຼັງຈາກອັນແຕ່ງງານແລ້ວຈະເມືອເຮືອນຜົວໝົດຄູ່ຄົນບໍ່ ສ່ວນຫຼາຍບໍ່? ວ່າຜູ້ຍິງບ້ານຊຸມເຈົ້ານະ ເວລາແຕ່ງງານເອົາຜົວ ຈະແຍກເຮືອນເມືອເຮືອນຜົວບໍ່? ໂດຍ. ຫຼັງຈາກນັ້ນແຫຼະ ເອົ້າ ມັນກໍບໍ່ມີຜູ້ຢູ່ນຳແມ່ພໍ່ເຮົາແລ້ວເນາະ. ບໍ່ ບໍ່ກ່ຽວກັນເລີຍເນາະ. ຊາຍແຫຼະຢູ່ກັບແມ່ ຜູ້ຍິງໄປຢູ່ເຮືອນຜົວແຫຼະເອົາ. ຈຸດພິເສດ ຄວາມຂໍ້ດີກໍຄືແບບ ຖ້າເມືອແລ້ວຂະຫຍັນນະ ຜູ້ຍິງແຖວນີ້ຂະຫຍັນທຸກຄົນເລີຍພີ່ນ້ອງເນາະ ບໍ່ໄດ້ຢູ່ເລີຍ ຕ້ອງຜ່ານປະສົບການຕຳເຂົ້າຕຳນ້ຳເນາະ. ບໍ່ໄດ້ແພງເລີຍແຕ່ແຕ່ງງານແລ້ວ. ຄ່າດອງຈັກລ້ານຢູ່ພີ້? ຄ່າດອງຈັກລ້ານຢູ່ພີ້? 5 ລ້ານກໍມີ 10 ລ້ານກໍມີ 9 ລ້ານກໍມີ. ບໍ່ໄດ້ແພງ ບໍ່ກາຍ 10 ລ້ານຊະເນາະ. ແມ່ນແຫຼະ. ໂອ້ຍ ພີ່ນ້ອງ ດຸຂະຫຍັນປານນີ້. ຄັນບໍ່ທັນເອົາເມຍນີ້ເອົາອີກແລ້ວພີ່ນ້ອງເອີຍ ມາແຖວນີ້ແຫຼະ. ໂອ້ ຊື້ໝູ ເນາະ ໄປຊື້ໝູຊື້ນັ້ນເນາະ. ໂອ້ຍ. ນີ້ແຫຼະພີ່ນ້ອງເນາະ ຖ້າມາສຳຜັດຕົວຈິງຄືເຫັນນັ້ນແຫຼະ ເພື່ອຈະໄດ້ກິນເຂົ້າເມັດໜຶ່ງຕ້ອງແບບນີ້ແຫຼະ ຍ້ອນຍຸກແຕ່ກີ້ໃນສະໄໝ 50 ປີຂຶ້ນຫຼັງ ອັນນີ້ເປັນປັດຈຸບັນເດີພີ່ນ້ອງເນາະ ຄືເຫັນນັ້ນແຫຼະ ເຮືອນເຂົາເຈົ້າບໍ່ມີໄຟຟ້າ ບໍ່ມີສັນຍານເນາະ ອິນເຕີເນັດ. ເຮັດຫຍັງໄປ ແຕ່ມັນເປັນປະເພນີຂອງເຈົ້າ ມັນເຄີຍແລ້ວນະ ຕ້ອງຕຳເອົາ ແຕ່ເຂົ້າມັນຈະຫອມ ເຢັນງາມເດ້ພີ່ນ້ອງເອີຍເນາະ. ມາຕຳຊະລະແມ່ນາງ ຂ້ອຍບໍ່ຖ່າຍດອກ. ລູກເຈົ້າສອງຄົນບໍ່? ເອົາໄວ້ໃຫ້ລູກເຈົ້າ ໃຫ້ກຳລັງໃຈເດີ. ຂອບໃຈ. ໂອ້ຍ ເມື່ອຍໆ ພີ່ນ້ອງ ເຮີຈົນໄຫຼຂະໜາດໜາວໆ ບາດນີ້. ແມ່ນ ເພື່ອຊິຕຳແລ້ວ ຕຳເຂົ້ານີ້ ຕຳຄູ່ມື້ເລີຍເນາະ ມັນໝົດຍາມໃດຕຳຍາມນັ້ນເນາະ. ແມ່ນ. ໂອ້ ຖືວ່າຫາຍາກທີ່ໄດ້ມາເຫັນແບບກາງເວັນແບບນີ້ນະ ເຂົາເຈົ້າຕຳເຂົ້າພີ່ນ້ອງ ສ່ວນຫຼາຍຈະເປັນຕອນຄ່ຳຫຼືຕອນເຊົ້າ. ອັນນີ້ເຂົ້າໝົດແລ້ວ ຈຳເປັນໄດ້ຕຳນະ ເຂົ້າໄຮ່ເນາະ ເອົາມາແຕ່ພູພຸ້ນແຫຼະ ເຂົາເຮັດໄຮ່ແຖວນີ້ ຢູ່ພູພຸ້ນບໍ່? ແມ່ນ. ເຮັດໄຮ່ຢູ່ພູບໍ່? ໂດຍ. ໂອ້ ເວລາເອົາລົງມາໄດ້ສະອອງລົງມາ ສະອອງເອົາ. ເລົ້ານີ້ຢູ່ເທິງພຸ້ນບໍ່? ຄືບໍ່ສະຫຼັງເຫັນເລົ້າ ຢູ່ເທິງພູບໍ່? ເລົ້າບ່ອນໄວ້ເຂົ້ານີ້. ຢູ່ພູ. ໄກ່ເຈົ້າໝົດບໍ່? ຍາມໆ ບໍ່ຂາຍບໍ່? ຂາຍເອີຍ. ບໍ່ຂາຍບໍ່ນີ້? ໄກ່ນີ້ ໄກ່ເຂົ້າ ໄກ່ເຂົ້າ ນ້ອງໄກ່ສອງໂຕ ໄກ່ເນາະ. ນີ້ໄກ່ນີ້ ກໍໂຕນີ້ ບໍ່ມີໄກ່ ໄກ່ເຂົ້ານີ້ຫຼາຍ. ຍາກເນາະ. ກໍສະບາຍ ເປັນວິຖີບ້ານໆ ເຫັນແລ້ວເຮືອນຊານ ໄປເຮືອນເຈົ້າຢູ່ໃສ? ຢູ່ພຸ້ນບໍ່? ປະທາງພຸ້ນ. ນີ້ ໂດຍ. ນ້ອງສາວເຈົ້າບໍ່ ນາງຊີນະ? ເຂົາໄປສັກໂທລະສັບຢູ່ເຮືອນນ້ອງ. ວ່ານາງຊີນີ້ນ້ອງສາວເຈົ້າບໍ່ວະ? ນ້ອງຊີ. ນາງຊີນີ້ນະ ນ້ອງແທ້. ນ້ອງສາວເຈົ້າແທ້ ຢູ່ບ້ານຕຸ ລາວຢູ່ບ້ານເຈັກຕູ້ພຸ້ນ ເຂົາໄປສົ່ງນ້ອງ. ໂດຍ. ເອີຍ. ໝູ່ບ້ານນີ້ກໍມີພຽງສ່ຳນີ້ພີ່ນ້ອງ ດຽວມື້ໜ້າມາຕິດຕາຮັບຊົມໃໝ່ເນາະ. ຖ້າໄດ້ໂອກາດຈະຢາກມາຕອນແລງໆໄດ໋ພີ່ນ້ອງເອີຍເນາະ ຫຼືວ່າຕອນເຊົ້າໄດ໋ ເຂດນີ້ມັນຈັ່ງມ່ວນເນາະ ຈະມີກິດຈະກຳໃຫ້ຫຼາຍໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາຮັບຊົມເນາະ. ແຕ່ໃນຍາມສາຍໆ ບ່າຍໆ ແບບນີ້ນີ້ ມັນບໍ່ຄ່ອຍຫຼາຍປານໃດເດ້ ບໍ່ຄ່ອຍໄດ້ເຫັນເນາະພີ່ນ້ອງເນາະ. ເນຍ ເຫັນແຕ່ພາບບັນຍາກາດທຳມະຊາດ ເພາະວ່າຊາວບ້ານເຂົາໄປຫາຢູ່ຫາກິນ ໄປໄຮ່ໄປສວນ ໄປດຳນາແຊງ ໄປຊ່ອຍພີ່ນ້ອງອີ່ຫຍັງຫຼາຍອັນຫຼາຍຢ່າງເນາະ ພີ່ນ້ອງເນາະ. ແຕ່ຊັກເຄື່ອງຊັກຜ້າ ໂອ້ຍ ຊັກຢູ່ໃນລຳທານເຊບັງຫຽງພຸ້ນພີ່ນ້ອງ. ນ້ຳຖ້ວມໝົດອັນນີ້ເນາະ. ໂອ້ ພີ່ນ້ອງ ລາວຂ້າມມາພີ້ເລີຍພີ່ນ້ອງ ນ້ຳບັກເລິກໆໜຶ່ງນະ ແບກໄມ້ມາພ້ອມ. ເຈົ້າມາແຕ່ນາເດ້ ນາທົ່ງຜານັ້ນພຸ້ນແຫຼະ ມາແຕ່ໄຮ່ເນາະ ມາແຕ່ໄຮ່ຫຼືມາແຕ່ນາ ມາລຸ້ນກັນເນາະ. ເອົ້າ ມັນຄືເປັນອັນນັ້ນ ເຂົາເອົາໄມ້ເຮັດຫຍັງເຮີ້ຍນະ ຖາມດູໄມ້ເຮັດຫຍັງນະ. ບ້ານສວນ ໂອ້ ນ້ຳເລິກເນາະ ຂ້າມມາເນາະ ເຢັນມາເຢັນ ໜາວມາໜາວ. ໂອ້ ໄມ້ເອົາໄປເຮັດຫຍັງນະ? ໄມ້ນີ້ບໍ່? ນາເກັກ. ນາເກັກ ນາຍິງປາວ່າຊັ້ນ. ມາແຕ່ໄຮ່ບໍ່? ມາແຕ່ລ້ຽງງົວ ມາແຕ່ລ້ຽງງົວ. ໂອ້ຍ ທີ່ເດົາມານີ້ຜິດໝົດພີ່ນ້ອງ ຄິດວ່າມາແຕ່ໄຮ່ ມາແຕ່ສວນ ມາແຕ່ລ້ຽງງົວ. ຢ້ານມັນເຂົ້າໜ້າແຊງ ຈຳເປັນໄດ້ລ້ຽງເນາະ. ໂອ້ ພີ່ນ້ອງ ນີ້ແຫຼະວິຖີຊີວິດເຂົາເຈົ້າຄືການລ້ຽງສັດເນາະ. ມາເຫັນຜູ້ສາວຊັກເຄື່ອງພີ່ນ້ອງ. ເອົ້າ ຊັກໃສ່ນ້ຳລິນບໍ່ເນຍ? ໂອ້ ນ້ຳລິນມາແຕ່ພູເຂົາ ຢ່າແລ້ວແຫຼະ. ເນາະ ດຸເລີຍເຈົ້າເນາະ ມາເຫັນເຮັດແຕ່ເວະ ພໍດີແລ້ວໂລດນີ້ນະ ມາຮອດນະ. ໂອ້ ພີ່ນ້ອງ ຫຼັງຈາກເມື່ອຍແຕ່ເຮັດວຽກເຮັດງານ ແລ້ວກໍມາຊັກເຄື່ອງ. ນ້ຳລິນໂຕທາດພີ່ນ້ອງ. ນີ້ຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ ອາກາດຈະໜາວເຢັນຕະຫຼອດ 24 ຊົ່ວໂມງເລີຍພີ່ນ້ອງ. ເດືອນຈຽງ ເດືອນເຍ ຫຼື ເດືອນ 1 ເດືອນ 2 ເດືອນ 3 ເນາະ ຕົ້ນປີປານນີ້ຈະບໍ່ຄ່ອຍໄດ້ເຫັນແສງຕາເວັນໃດເນາະ. ຖ້າເຮົາໄດ້ມາສຳຜັດກັບເຂດນີ້ ຈະຕ້ອງຕຽມຜ້າຫົ່ມ ຫຼືວ່າເຕັນທີ່ໜາໆ ຢາກມາຊົມທຳມະຊາດທີ່ສວຍງາມໃນໝູ່ບ້ານແຫ່ງນີ້ເນາະ ເຮົາຕ້ອງຕຽມຄວາມອຸ່ນ ຫຼື ສະບຽງອາຫານມາ. ຖ້າວ່າຢາກມາແຈກຂະໜົມຂະໜົມອີ່ຫຍັງ ຕ້ອງໄດ້ຜ່ານເຊບັງຫຽງມາເນາະ. ເຂດນີ້ເຊບັງຫຽງມັນກໍບໍ່ກວ້າງປານໃດ ຂຶ້ນມາພີ້ແລ້ວພີ່ນ້ອງ ໄລ່ມາແຕ່ຫວຽດນາມເນາະ. ຈະມີຈົບພຽງເທົ່ານີ້ເນາະພີ່ນ້ອງເອີຍເນາະ. ຄລິບຕໍ່ໄປພໍ້ກັນໃໝ່ ຕິດຕາມ EP ຕໍ່ໄປພີ່ນ້ອງ.